ຄົນກຸ້ມໆບໍ່? ນອນແລ້ວຕິ ແວງໆ ໂຕ ຮຽບຮ້ອຍ ເມົາບໍ່? ງານວັນເກີດຄືນ ອ່ະ ພີ່ນ້ອງ ບ່າວລີກຳລັງຊິເດີນທາງອອກໄປຂ້າງນອກກ່ອນເນາະ ກຳລັງຊິໄປເບິ່ງວຽກ ໄປເບິ່ງງານເຮືອນນ້ອງນ້ອຍນຳ ຫຍັງຫຼາຍຢ່າງຢູ່ ທາງເທິງພຸ້ນແຫຼະ ແລ້ວມາແວະຫາຫຼານກ່ອນ ກໍມາແວະຖາມອາການຕູ້ແມ່ນຳແດ່ ພີ່ນ້ອງເອີຍເນາະ ເລື່ອງຟອກຕົງຟອກໄຕ ແລ້ວກໍຊິເອົາເງິນມາຜູກແຂນຫຼານແດ່ສັກເລັກສັກນ້ອຍ ເພາະວ່າມື້ຄືນນີ້ກໍເພິ່ນເຂົ້ານອນກ່ອນ ບໍ່ທັນໄດ້ຜູກແຂນເພິ່ນຊ້ຳ ນ້ອງເຈນນີ້ ເພາະມື້ຄືນນີ້ກໍເປັນງານວັນເກີດເພິ່ນເດ້ ພີ່ນ້ອງເນາະ ນັ່ງຈົນວ່າຕີ 1 ຕີ 2 ບ່າວລີກໍນັ່ງຫຼິ້ນນຳທີມງານ ແລ້ວກໍຫຼາຍຄົນເນາະ ມາມື້ນີ້ກໍຫຼັບຊ້ຳເປັງແວ່ງຢູ່ ເບິ່ງກ່ອນ ຫຼັບແຕ່ເຫິງແລ້ວບໍ່? ຄັນໃສ່ອູນີ້ແມ່ນຫຼັບໄວ. ຕື່ນແລ້ວ. ອຸ້ມລູກບໍ່? ໂອ້ຍ ຢ່າເລີຍ ເປັນສັກ ນອນໂລດ ຕື່ນໄຫ້ແຮງ ເພິ່ນນອນແລ້ວ ເປັນຈັ່ງໃດ? ສະບາຍດີ. ມື້ອື່ນໄດ້ນີ້ເນາະ ມື້ອື່ນ ຈັ່ງວ່າ ແມ່ວ່າປາຕາຍ ຫິວໄດ້ຄ້ານເດ້ ຕາເອີຍ ມື້ອື່ນໄດ້ໄປແລ້ວ ໄປຂາຍປະຕູເດີ. ມື້ນີ້ແຫຼະ ມື້ນີ້ແຫຼະ ອັນລອບນີ້ໄດ້ຫຼາຍມື້ແດ່ເນາະ ສອງມື້ຕິ. ໄປຊາມບໍ່ ໄປຊາມແລ້ວບໍ່ດຽວນີ້? ຊາມໄດ້ອາທິດໜຶ່ງແລ້ວ. ກັນວ່າ ກໍຕັ້ງກ້ອງກ່ອນພີ່ນ້ອງແປັບໜຶ່ງ. ເວົ້ານະວ່າປາຊອງເປັນຫຍັງຕາວະ ຢ່ານະວະ ຄັນປານນັ້ນກໍເມື່ອຍນະວະ. ເພິ່ນໃຫ້ໄປ ໄປລອງເບິ່ງ ບັດໝໍຕຽງເພິ່ນຮັບວ່າ ໄປເດືອນໜຶ່ງລອງເບິ່ງ ບໍ່ຮອດເດືອນກໍຢ່າແລ້ວ ພໍຢູ່ກໍຢູ່ໄປແລ້ວວ່າ. ພາຍກະເປົາປະກັນໄພ ພີ່ນ້ອງເອີຍເນາະ ກຳລັງຈ່າຍຄ່າປະກັນມາ ປະກັນມາແລ້ວປີນີ້ ປະກັນລົດ 5-6 ລ້ານ ປະກັນກັນປີໜຶ່ງ. ຕໍ່ໃໝ່ໄດ້ຕິ ຮອດປີ. ແມ່ນ ຄົບປີແລ້ວເດ້. ມັນແພງເດ້ ທັງໄທທັງລາວເດ້. ລາວນຳໄທນຳ ເຮົາໄປຕະຫຼອດກໍຕ້ອງເຮັດໄວ້. ຈັກເສຍເງິນລົດ ຈັກເສຍເງິນຄົນຕິ ສາລະພັດແຫຼະ. ພີ່ນ້ອງ ນຳກັນ ໝໍຕຽງຍັງບໍ່ຕື່ນບໍ່? ຍັງຢູ່ ລຸກມາຍ່ຽວແລ້ວເຂົ້ານອນອີກ. ວ່າເນາະ ນອນເດິກແຮງເລີຍຄືນນີ້ ກໍຊິເລີ່ມຕື່ນ ແຈ້ງແລ້ວ ຄ່ຳແລ້ວ ແຈ້ງ. ເນາະ ກະຕອນນັ້ນດູດເລືອດບໍ່ອອກບໍ່? ຢູ່ໄປຊີ້ແຫຼະ ບໍ່ໄດ້ຮູ້ເມື່ອວ່າຄືບໍ່ໄດ້ເປັນຫຍັງ. ໄປເຂົ້າ ວ່າຈະເຂົ້າເຄື່ອງນະ ພັດແພດ ໄຂ້ອັນເພິ່ນຕິດອອກມາ ໂອ້ຍວ່າ ໝໍອິວ ຕົກໃຈເບິດແມ່ກະ ເປັນຫຍັງຄືບໍ່ເຄີຍເຫັນ ໂອ້ຍ ສຽວເດ້ວ່າ. ອ້າວ ເປັນຫຍັງ ມາເບິ່ງດູວ່າ ມັນໄກເປັນຄືບແລ້ວວ່າ. ໂອ້ຍ ບັດນີ້ເພິ່ນກໍເຂົ້າລົງເບິ່ງບາດ ເຂົ້າລົງອອກແລ້ວ ມັນວິດເດ້ ມັນອອກຍາວເດ້. ທໍ່ມັນຫຼຸດ ມັນຫຼຸດລົງຊິ ຫຼຸດລົງທາງລຸ່ມພີ້. ໂທຫາໝໍພົດ ໝໍ ອັນນະ ໝໍຫຍັງ ເຮົາໄປເຮັດເສັ້ນນະ ໝໍພົດນັ້ນແຫຼະ. ໝໍພົດບໍ່? ໝໍພົດ. ໝໍອິວເພິ່ນໄດ້ໂທເອງເພິ່ນ ໄປຫາໝໍພົດເດີແມ່ເດີ ເພິ່ນວ່າ ມາດ່ວນວ່າ ຢູ່ເຮືອນນີ້ ມາຕອນທ່ຽງນີ້. ວ້າຍ ໄປເພິ່ນກໍຈັບແດ່ເຂົ້າກໍເຈັບແລ້ວ. ແຜໃໝ່ອີກບໍ່? ບໍ່ເປັນຫຍັງເດີແມ່ເດີ ເອົາອັນເກົ່າ ເພິ່ນແດກເຂົ້າ ເດີ ເພິ່ນຫຍິບໃໝ່ ມາເຄັ່ງອັນມັນ ເພິ່ນຫຍິບອັນນັ້ນ ມາໃສ່ໄດ້ ກໍໄດ້ແລ້ວ. ຈັກເທື່ອແລ້ວ ຂ້າໄປເຮັດ ໄປດູດອອກຈັກເທື່ອແລ້ວ? ຫາກະເພາະສອງເທື່ອເດ້ ຄ່າອັນເພິ່ນເລືອກເຂົ້າ. ບໍ່ມີບັນຫາຕິ? ບໍ່ເປັນຫຍັງ ມັນຫຼຸດ. ໂອ້ຍ ຊັ້ນໄດ້ເສຍເງິນອີກແລ້ວແມ່ເອີຍ ເພິ່ນວ່າ ໃສ່ເສັ້ນໃໝ່ເສຍເງິນຕື່ມແລ້ວ ເພິ່ນວ່າ. ກໍຄືວ່າແລ້ວ ມັນກໍເຫິງເຕີບແຫຼະເນາະ ມັນບໍ່ໄດ້ມີບັນຫາ. ຕອນນັ້ນມັນມີບັນຫາສອງເທື່ອບໍ່ ຫຼືເທື່ອໜຶ່ງ ສອງເທື່ອເນາະ ສອງເທື່ອແມ່ນລະ. ນັ້ນແຫຼະ ແລກໆ ໄປເທື່ອທຳອິດກະ ມັນຢາກ ທໍ່ມັນຢາກທົບ. ເອີ ເພິ່ນໄປອັນນັ້ນ ວ່າມາໃສ່ໄດ້ ມາໃສ່ ຊ້ຳມື້ນັ້ນ ບັດມື້ໃໝ່ໄປ ໃຜບໍ່ໄດ້ອີກ ຈັ່ງໄດ້ປ່ຽນຊະ ປ່ຽນທໍ່ໃໝ່ໃສ່. ເອີ ເຂົ້າມື້ນັ້ນແຫຼະ ກໍບໍ່ໄດ້ເປັນຫຍັງຢູ່ ກໍຄືວ່າລະວັງຢູ່ ບັດກໍບໍ່ໄດ້ຮູ້ເມື່ອວ່າມັນຖອນມັນຫຍັງນະ ມັນບໍ່ໄດ້ເຈັບໄດ້ປວດເນາະ ມັນດີເດ້. ໄປຫາເພິ່ນ ອັນໄປຄົບໝໍກໍເພິ່ນນັດເນາະ ມື້ວັນອາທິດນະ ວ່າຕັດນີ້ເດ້ ກວດແຜນີ້ເດ້. ແລ້ວພັດມາມື້ນັ້ນພັດວ່າແພດມາໃສ່ມື້ວັນຄານບໍ ພັດວ່າເປັນໄດ້ໄໝ ອ້າວ ໄປຄົບໝໍວານນີ້ວ່າ ເພິ່ນວ່າບໍ່ໄດ້ເປັນໄດວ່າ. ຕອນແລກຫັ້ນແມ່ນບ່າວຕຽງ ພີ່ນ້ອງ ໄປແປງເດ້ ມັນດູດບໍ່ອອກ ຕໍ່ມາບ່າວລີພາໄປ ແລ້ວກໍບໍ່ອອກອີກ ໄດ້ໄປຜ່າໃໝ່ເລີຍຕອນນີ້ ປ່ຽນທໍ່ໃໝ່ອີ່ຫຍັງໃໝ່ ທໍ່ໃໝ່. ຫຼັງຈາກບ່າວລີພາໄປຫັ້ນກໍຍາວເລີຍບາດນີ້ ເຫິງເຕີບຢູ່ເດ້ ເຮົາທ່ຽວໄປທ່ຽວມາ ທ່ຽວໄປທ່ຽວມາກໍດູດອອກ. ລູກຫຼານນີ້ແຫຼະ ລູກຫຼານຊິເຊັກ ເຮົາກໍບໍ່ຮູ້ເມື່ອວ່າເຂົາຄຸບ ລາງເທື່ອຫາດລົງຊີ້ກໍມັນຖອນອອກພຸ້ນແຫຼະ. ແລ້ວບັດນີ້ຜ່ານມາລ່າສຸດນີ້ ບ່າວຕຽງພາໄປນີ້ກໍວ່າ ມັນດູດບໍ່ອອກວ່າ ແຕ່ວ່າຍັງໄຄທໍ່ບໍ່ໄດ້ຫັກເນາະ ພັງນີ້ເນາະ. ບໍ່ ມັນຖອຍອອກວິດເດ້ ມັນກໍເລືອດກໍບໍ່ອອກໄດ້ ວິດບ່ອນເບິດໃສ່ໄດ້ບໍ່. ມັນຖອຍໂຍນລົງລຸ່ມພີ້. ເບິ່ງ ເບິ່ງໃນໜຶ່ງດຽວ ບໍ່ຕ້ອງເບິ່ງຫຼາຍ ມັນຢູ່ໃນນີ້ນະພີ່ນ້ອງ. ກະເພາະ ເພິ່ນຍັດຂຶ້ນພີ້ບໍ່? ເອີ. ຍັດຂຶ້ນພີ້ແນ່ເນາະ. ຈັກຍັດຂຶ້ນໃສແມ່ກໍບໍ່ຈັກ. ມັນເປັນແນວໃດ? ຈັກຊິຂຶ້ນທາງລຸ່ມ ຈັກຊິລົງທາງໃດ. ຢາກລົງພີ້ບໍ່? ແລ້ວງໍໆໄວ້ບໍ່? ເອີ ມັນເປັນສາຍຄາໄວ້ຢູ່ໃດນີ້ ພີ່ນ້ອງເອີຍ. ເຮົາໃສ່ເສື້ອນີ້ຄືບໍ່ເຫັນຫຍັງ. ແຕ່ບັດນີ້ອຸ້ມລູກອຸ້ມຫຼານ ລູກຫຼານມາຫຼິ້ນມາຫຍອກ ພຸດ ມັນຫຼຸດອອກກໍມີໜ້ອຍໜຶ່ງນີ້ຊີ້ນີ້. ຍ້າຍພອກມັນກໍບໍ່ໄດ້ແລ້ວ. ເອີ ມັນຍ້າຍພອກເສັ້ນເລືອດແລ້ວມັນບໍ່ອອກ. ແຕ່ຕູ້ແມ່ນີ້ປົກກະຕິນັ້ນເຮົາຟອກອາທິດລະສອງເທື່ອ ຄືວັນ ເອົາ ຕື່ນແຫຼະ. ນອນແຕ່ເຫິງແລ້ວບໍ່? ລຸກບໍ່? ໄດ້ບໍ່ຊົ່ວໂມງ? ໄດ້ແລ້ວ ໃຫ້ເພິ່ນຕື່ນເອງ. ວັນອັງຄານກັບວັນເສົາ ພີ່ນ້ອງເອີຍເນາະ. ປົກກະຕິເລີຍທີ່ບ່າວລີພາໄປ ບ່າວຕຽງພາໄປ ວັນອັງຄານ ຮອດວັນອັງຄານໄປ ວັນເສົາລະໄປ ແລ້ວວັນນີ້ລະໄປຟອກ ຟອກໄປຟອກມາແລ້ວ ແມ່ເພິ່ນເມື່ອຍ ປວດຫົວ. ປວດຫົວແລ້ວເພິ່ນແນະນຳໃຫ້ໄປຟອກອັນນ່າ ຖີ່ຂຶ້ນ ຖີ່ຂຶ້ນຄືວັນອັງຄານໄປ ວັນພະຫັດໄປ ວັນເສົາໄປນະ ເປັນອາທິດສາມເທື່ອບັດນີ້ນະ. ໄປຖີ່ເຂົ້າ ບ່າວຕຽງພາໄປນະ. ປວດຫົວຢູ່ບໍ່? ຂ້າໄປສາມເທື່ອ. ບໍ່. ກໍແມ່ນຄວາມເພິ່ນນີ້ແຫຼະເນາະ ເປະແລ້ວແຫຼະນີ້ ພີ່ນ້ອງເອີຍ. ເພາະວ່າເຫັນພີ່ນ້ອງສ່ວນຫຼາຍຢູ່ຝັ່ງໄທເພິ່ນມາທ່ຽວມາຟອກ ມີແຕ່ສາມເນາະ. ແມ່ນ. ມີແຕ່ສາມຕະຫຼອດເລີຍ. ໝໍເພິ່ນເວົ້າວ່າ ຢູ່ນຳນີ້ນະສາມເບິດແມ່ເອີຍ ຜູ້ຟອກໄດ້ຫຼາຍປີແລ້ວກໍຍັງສາມ ວ່າເຈົ້າຍັງວ່າຫາກໍມາຟອກແມ່ເອີຍ. ເອີ ແມ່ນຢູ່ ເພິ່ນວ່າ ມັນແມ່ນລະມັນໄກແຫຼະ ລູກກໍຍາກ ເວລາມາແລ້ວວ່າ ເອີ ເຫັນຢູ່ ເຫັນໃຈຢູ່ ເພິ່ນວ່າ ຟັງເບິ່ງເດີວ່າ. ມັນ ແມ່ລົມ ເພິ່ນກໍບໍ່ໄດ້ບັງຄັບດອກ. ເອີ. ມັນແລ້ວແຕ່ເຮົາເນາະ. ເອີ ແມ່ລົມກັບລູກກ່ອນວ່າ ບໍ່ເປັນຫຍັງແມ່ເອີຍ ເພິ່ນວ່າ ແລ້ວແຕ່ ເພິ່ນ. ເພິ່ນແນະນຳວ່າຖ້າເຮັດແບບນີ້ມັນຊິດີຫັ້ນນະ. ເອີ ຖ້າມາສາມເທື່ອມັນຊິໂອເຄ. ບໍ່. ເອີ. ອັນແບບນີ້ ເພິ່ນວ່າຄັນມາອາທິດສອງນັ້ນ ເພິ່ນນັ້ນເອົາອອກຫຼາຍ. ຄັນແບບວ່າເອົາອອກ 2-3 ໂລ ແລ້ວເຈົ້າມັນເປັນວືບວາບນະ ມັນເຈັບຫົວ. ເອີ ຄັນໄປເລື້ອຍເດ້ ເພິ່ນເອົາອອກເທື່ອນ້ອຍເອົາ ຊິໄດ້ດີ. ເອີ ເອີ. ມື້ແມ່ໄປແຕ່ບິດນີ້ ມື້ເພິ່ນເອົາອອກ 3 ໂລປາຍ. ປວດຫົວປະ? ເອີ ມັນເຈັບຫົວນະ ມານອນຮອດມື້ອື່ນຍັງ ປວດຢູ່. ອອກມາຍັງກິນບໍ່ໄດ້ເຂົ້ານະ ມັນເຈັບແຮງເດ້. ບໍ່ໄດ້ໂດດ ແມ່ເວົ້າສູ່ເພິ່ນຟັງ ບັດໄປມື້ນັ້ນນະ ເພິ່ນເອົາອອກ 8 ຂີດໜຶ່ງ ບໍ່ຮອດໂລ. ບັດບໍ່ເປັນຫຍັງຊິໄດ້. ອອກເທື່ອລະໜ້ອຍເອົາ. ອອກເທື່ອນ້ອຍ. ແຕ່ວ່າໄປ ເຮົາໄປດຸນັ້ນ ຄັນວ່າເຮົາໄປຊັ້ນບັດ ເພິ່ນເອົາອອກຫຼາຍເດ້ ບັດນີ້ແຮງເຮົາບໍ່ເຖິງ ບໍ່ດີໃດ ມັນຈັ່ງ ມັນປວດບັດ ວ່າໝໍເພິ່ນເວົ້າ ຕາມເພິ່ນເວົ້າ ເຈົ້າກໍມາລອງເບິ່ງວ່າ ຄັນລອງເບິ່ງຍັງຄືເກົ່າແຫຼະ ຈັ່ງວ່າກັນໃໝ່ ເພິ່ນວ່າ ມາລອງເບິ່ງອັນຕິດອັນສາມ ແລ້ວກໍຄັນມັນໂອເຄແລ້ວກໍ ແມ່ຊິວ່າຈັ່ງໃດ ຊິດຳເນີນເລີຍກໍແລ້ວແຕ່ ຄັນບໍ່ດຳເນີນກໍແລ້ວແຕ່ ເພິ່ນວ່າຊີ້ເດ້ ເພິ່ນກໍບໍ່ຂົ່ມເຫງເຮົາດອກ. ຊິວ່າແນວໃດເນາະ? ໃຫ້ແມ່ມາອາທິດໜຶ່ງສາມເທື່ອ ກໍລູກບໍ່ມີເວລາຫາເງິນ ບໍ່ມີຮອດເງິນມາຟອກໄຕພຸ້ນແຫຼະ ໝໍວ່າ. ເອີ ແມ່ນຢູ່ ແມ່ກໍ ລູກກໍເຫັນຢູ່ ເພິ່ນວ່າ ຫາກເຮັດໄດ້ວ່າ ແມ່ໃຫ້ແມ່ດີ ມັນຈຳເປັນເນາະ ໃນຊ່ວງນີ້ແຫຼະ ເພິ່ນກໍບໍ່ໄດ້ວ່າໃດໆດອກ ເປັນຫວັດ ແຕ່ເຮົາມາວ່າເບີດສາມແລ້ວກໍເຮົາໄປສອງກໍຊິວ່າຫຍັງ ແມ່ນີ້ກະ ແມ່ຍາກ ໝໍເອີຍ ບໍ່ໄດ້ມາກໍບໍ່ເປັນຫຍັງ ຟັງອາການເຮົານີ້ແຫຼະ. ຖີ່ຂຶ້ນນະ ອັນນີ້ນະ ຫາຍໃຈໃຫຍ່ແທ້ນີ້ ຕິ່ງເຕົ້ານົມຈັກດຸນະ. ໂອ້ຍ ແມ່ນອີ່ຫຼີ ຕາຍ ກິນນົມ ນອນຕິ່ງແດ່ ຫາກຊິວ່າ ຟັງເບິ່ງຫັ້ນແຫຼະ ໄປສອງເທື່ອມັນໄປທໍລະມານ ມາເຈັບຫົວເນາະ. ເອີ ວ່ານະ ຈັ່ງມາເວົ້າກັບໝໍຕຽງໄດ້ວ່າ ກໍແລ້ວແຕ່ລູກໄດ້ວ່າ ແລ້ວແຕ່ ແຕ່ແຫຼະ ຈຳເປັນແລ້ວ ລອງເບິ່ງເນາະວ່າ ເວົ້າແຕ່ຜູ້ເຈັບ ມັນສຸດກັບຜູ້ເຈັບແດ່ ມັນນີ້ອັນຕະລາຍ. ຄັນວ່າຊິໄປສອງເທື່ອ ພັດໃຫ້ເພິ່ນເອົາອອກໜ້ອຍແໝ ມັນພັດບໍ່ໄດ້ຕິ ມັນພັດບໍ່ແມ່ນ ບັດນີ້ບັດຂອງເສຍກໍຊິຫຼຸດໄປນຳແດ່ ບໍ່ຈັກໄດ້ ອັນມື້ໄປສຸດທ້າຍ ມື້ອັນວັນນັ້ນ ເພິ່ນວ່າເອົາອອກໂລ 7 ເດີແມ່ເດີ ຢ່າເອົາອອກຫຼາຍເດີແມ່ ເມື່ອຍແລ້ວວ່າ ບໍ່ໄດ້ ມັນອອກມາຕິດນ້ຳໜັກໄດ້ແຕ່ໂລ 5 ໂລ 3 ໃຫ້ໄດ້ໂລ 3 ມັນບໍ່ມີ ສົ່ງເສຍເບິດແລ້ວວ່າ ມັນຈະມາໃສ ເຮົາມາຕິດຄືນຫັ້ນເດ້ ເຮົາອອກມາແຕ່ພວກໄດ້ຕິດຄືນ ໄດ້ໂລ 3 ເພິ່ນວ່າຊິເອົາໂລ 7 ຕະກີ້ນະ. ເອົາຕື່ນແລ້ວໂລນະ ຈ້າ ຈ້າ ໜາວດີຊິໄປໃສນີ້ ດຽວໆ ນະ ນັ່ງ ກຳລັງ ກຳລັງ ບິດຄີງ ເຄີຍນອນຢູ່ນີ້ນະ ນອນເມບເດ້ ມານອນອູ່ນະ ມັນພິກຄີງບໍ່ໄດ້. ເອົາຂອງເສຍອອກນີ້ ຢ້ານພີ່ນ້ອງບໍ່ເຂົ້າໃຈ ພີ່ນ້ອງ ເພິ່ນຊິດູດເລືອດນະ ເພິ່ນຊິດູດເລືອດຕູ້ແມ່ນີ້ອອກ ແລ້ວເຂົ້າເຄື່ອງປັ່ນ ແລະ ຂັດເອົາຂອງເສຍອອກ ໄລ່ອອກ ໄລ່ອອກເທົ່ານັ້ນໂລ ເທົ່ານີ້ໂລ ເພິ່ນຊິມີກຳນົດເພິ່ນຢູ່ດອກ. ຖ້າເອົາອອກຫຼາຍເດ້ ມັນເມື່ອຍຫັ້ນນະ ເອົາອອກບາດດຽວຫັ້ນນະ ມັນຕ້ອງເອົາອອກທີລະໜ້ອຍ ບາມື້ໄປ ມື້ເວັ້ນມື້ໄປ ອອກທີລະໜ້ອຍ ທີລະໜ້ອຍ. ເພາະແຕ່ກ່ອນນະ ເຮົາສອງມື້ໄປ ສາມມື້ໄປຊີ້ນະ ມັນອາທິດລະສອງເທື່ອເດ້. ເອົາອອກ ເພິ່ນເອົາອອກຫຼາຍບາດດຽວບາດນີ້ ຖ້າບໍ່ເອົາອອກ ມັນກໍຢູ່ອຶດອັດ ຢູ່ບໍ່ໄດ້ອີກຊີ້ນະ. ການຟອກໄຕນີ້ມັນເວົ້າຍາກ ພີ່ນ້ອງ. ບາດນີ້ແຫຼະ ມັນເອົາອອກວູບບາດດຽວແລ້ວ ມັນກໍປວດຫົວ ຢູ່ຍາກ. ເພິ່ນກໍເລີຍປ່ຽນໄປວ່າ ເຮົາອອກທີລະໜ້ອຍ ເອົາຄ່ອຍໆ ສ່ຽນ. ເອີ ມື້ນີ້ເອົາດີຊິໄປໃສ? ໄອ້ ຕື່ນໄດ້ແລ້ວ. ໄອ້ ຮະ ໄອ້ ໄອ້ ຢາກມີໄປຊີ້ໄດ໋ ຄັນເຫັນ ເບິດເຊື້ອເບິດແຊງ ແມງຂີ້ເຖົ່າກໍເວົ້າຢູ່ ຄັນໄດ້ນອນມີບນີ້ ຫຼັບ ມານອນໂອ້ ໄປພິກບໍ່ໄດ້ ນອນລູບມັນຂວາງໄປຊະປິ. 2 ປີແລ້ວ ດຽວນີ້ກະ 2 ປີອຶມລຶມຢູ່. ໝໍນັ້ນພັດ ໝໍນັ້ນຕົວນ້ອຍ ຕົວກົມຫັ້ນນະ ກຸມພາ ຄືວ່າເດືອນກຸມພາ ເຈັດ ໝໍບິວ 4 ບໍ່ພຸ້ນນະ 5 ປີປາຍເລີຍ 5 ແລ້ວເນາະ ຊິ 6 ຊິເຂົ້າມານີ້. ໂອ້ ເຖິງຄົບ 5 ປີຫວ່າງໜຶ່ງນີ້ເດ້ ວັນເກີດມັນ ນີ້ 6 ແລ້ວບັດ. ກໍພໍຢູ່ຕິ ທຳມະດາເນາະ ທຳມະດາຢູ່. ແຕ່ວ່າມື້ອື່ນໄດ້ໄປອີກ ພັງໄປນີ້ແຫຼະ ພັງໄປເລື້ອຍໆແຫຼະ. ຢ່າເວົ້າຄ້ານເດ້ ເອີຍ ຕື່ນມາໄປ ຄ່ຳມາໄປ. ຄືປະເດັນວ່າມັນ ວ່າມັນ ແຕ່ຍັງໄຄວ່າມີບໍລີກັບບໍ່ຕຽງໄດ້ປ່ຽນກັນ ນັ້ນແຫຼະ ພີ່ນ້ອງ. ຄັນວ່າ ອັນ ຄັນວ່າພວກຢູ່ລາວເຮົານີ້ມັນກະໂອເຄ ຖ້າພໍ່ພາໄປກະ ບ່າວລີກັບບ່າວຕຽງກະໄປວຽກໄປງານປົກກະຕິກະໄດ້. ອຸດສ່າໄດ້ເອົາເສັ້ນໂຕນີ້ອອກກ່ອນ ຈັ່ງຊິໃຫ້ຫາຄິວຢູ່. ແຕ່ວ່າເຮົາພັດວ່າມັນເຄີຍພອກຢູ່ພຸ້ນເລີຍ ຢາກໃຫ້ພອກຢູ່ພຸ້ນກ່ອນຫັ້ນນະ. ເພິ່ນນັດ 4 ເດືອນເດ້. ໝໍເພິ່ນກະຊ່ຽວຊານ ເພິ່ນເຄີຍເຮັດແຫຼະ ຍັງບໍ່ທັນຢາກຍ້າຍຫັ້ນນະ. ຖ້າວ່າຢູ່ພີ້ເກັ່ງບໍ່ ເພິ່ນກະເກັ່ງຄືກັນ ຫຼາຍຄົນກະຟອກຢູ່ພີ້ຄືກັນ ໄດ້ຄືກັນ ແຕ່ວ່າເຮົາກະ ເຮົາເຄີຍຟອກຢູ່ພຸ້ນແລ້ວກະ ມັນອາດຈະເອົາຢູ່ພຸ້ນກ່ອນຫັ້ນນະພີ່ນ້ອງ. ບໍ່ໄດ້ວ່າເພິ່ນຢູ່ພີ້ບໍ່ເກັ່ງດອກ ເພິ່ນກະເກັ່ງຄືກັນຫັ້ນແຫຼະ ແຕ່ວ່າເຮົາກະຢາກຟອກຢູ່ພຸ້ນກ່ອນ ເພິ່ນຈັກເບິດແລ້ວນະ ແມ່ນຫຍັງກະປຸບປັບ ປຸບປັບ ປຸບປັບ ໝ່ອງເຮັດເສັ້ນເຮັດຫຍັງມັນກະ ບາງທີມັນຊິລະ ບາດມັນຜິດມັນຫຍັງ ແລ່ນໄປຫາເພິ່ນງ່າຍ ຢູ່ໃກ້ ປຸບເລີຍຫັ້ນນະ. ອັນນີ້ເພິ່ນຊິໃຫ້ຕູ້ພໍ່ພາໄປໄທ ລາວພັດພາໄປບໍ່ໄດ້ ລາວບໍ່ຈັກແນວໄປ. ລາວຂັບລົດກະບໍ່ຄ່ອງແຄ້ວແດ່ຫັ້ນນະ ຟັງເບິ່ງຫັ້ນແຫຼະ ຫຼາຍເດືອນແລ້ວເດ້ ຟອກມານີ້ກະເນາະ. ຕັ້ງແຕ່ກ່ອນເມສາ 3-4 ເດືອນບໍ່ ຫຼືຈັ່ງໃດ? ບໍ່ຈື່ຕິ ແຕ່ຂ່າວວ່າເພິ່ນນັດກະ 3 ເດືອນ ບັດເຮົາເຮັດກ່ອນນັ້ນເດ້. ເພິ່ນໝ່ອງ 4 ເດືອນນີ້ແຫຼະ. ເປັນແນວໃດ ວ່າແນວໃດອີກ? ແມ່ເຖົ້າບໍ່ຈັກນີ້ກະ ແມ່ເຖົ້າ ໄດ້ ກູເຫັນປ້າບຸນທຳລົງເຟສ ລາວເປັນອີກແລ້ວບໍ່ວະ? ແມ່ເຖົ້າໃຫຍ່ ຢ້ານໃຫ້ພາໄປຫາໝໍ ເບິ່ງຊົງ. ຖ້າມີວັນລາວເປັນໄດ້ ເພາະມື້ນັ້ນລາວວ່າກະເພາະລາວຂຶ້ນ. ເຫັນລູກຫຼານຫຸ້ມເຊວໆ. ພາແມ່ເຖົ້າໄປຫາໝໍຊີ້ເດ້ ນີ້. ລາວເຈັບທ້ອງ ມຶນຫົວ ມຶນຕີນ. ແນວນັ້ນແຫຼະ. ໂຊກດີ ໂຊກດີແທ້ລາວ ໝູ່ໄປວິດບໍ່ໄດ້ ເອົາແລ້ວ ແບບວ່າເອົາຜູ້ໜຶ່ງໄປ ເອົາຜູ້ໜຶ່ງມາແຫຼະເຈົ້າ. ໂອເຄ ໂອເຄ ຍັງຢູ່ນີ້ແຫຼະ ເຮືອນນ້ອງບິວນີ້ແຫຼະ. ໂອເຄ ໂອເຄ ດຽວກັບເມືອ ພາມາຄລີນິກນີ້ແຫຼະ. ກ່ອນ. ລາວເມື່ອຍບໍ່ ລາວຄິດ ຄ້າຍໆກະເພາະຂຶ້ນ. ກະເພາະຂຶ້ນ. ໃຫ້ດອກ ກັນກະເພາະຂຶ້ນຊື່. ກໍເບິ່ງກ່ອນ ມາກວດກິນຫືດກິນຢາມັນກໍລົງ. ກິນນີ້ ກິນວ່າຊິພາໄປແລ້ວ ເພິ່ນວ່າຢາ ວ່າຢາແລ້ວ ແລ້ວເພິ່ນວ່າຂຶ້ນອີກບໍ່ນີ້. ຊັ້ນແຫຼະ ມັນຈັ່ງບໍ່ເຊົານະ. ຢູ່ໂຍນຢູ່ ຖ້າມັນຕ່າງນະ ໄປຢາມາກິນໂລດ. ເພິ່ນວາງໃຫ້ມາກິນ ມັນກໍຖືກກວ່າເຮົາກິນເອງ. ຊົ່ວນີ້ ອ້າຍ ເນາະ ເດັກຄົນປ່ວຍ. ໂອເຄ ເພິ່ນຕຽມໂຕແລ້ວແຫຼະ ຈັກໜ່ອຍກັບເມືອ. ແມ່ເຖົ້າພີ່ນ້ອງ ອາການຊິກຳເລີບອີກແລ້ວບໍ່ຈັກນະກະ. ແລ້ວກໍເຊົາຫວ່າງໜຶ່ງອະ. ແລ້ວກໍ ໜຶ່ງກໍແລ່ນຫຼົບໄປຫຼົບມາຢູ່ ກັບມາອີກລະ. ເປັນຄືເກົ່າອີກແລ້ວບໍ່ ຫຼືວ່າ ໄດ້ດົນເຕີບຢູ່ເດ້ເນາະ ຄ່າລາວເປັນ. ແມ່ນ ໄດ້ຫຼາຍເດືອນເຕີບ. ເຫິງເຕີບນະ. ກັບມາເປັນຄືເກົ່າອີກບໍ່? ມັນກະບໍ່ແນ່ນອນແຫຼະ ຫຼີກເວັ້ນບໍ່ໄດ້ ດູເຖົ້າມາໄດ໋. ແຕ່ວ່າກະເບິ່ງກ່ອນ. ເຂົາເຈົ້າວ່າເປັນກະເພາະວ່າ. ເປັນກະເພາະໄຄຢູ່ ຄັນເປັນຊື່ໆ ກະເພາະຊື່ວ່າ ກິນຢາຫ້ວຍແລ້ວກໍ ເນາະ ວ່າໜັກ ລາວກໍເຖົ້າແດ່ແລ້ວ ຈັກເຮັດໃດລະ ເຖົ້າໜຸ່ມມັນບໍ່ເລືອກ. ແລະເງິນ ໃຫ້ພີ່ນາງມາຫານີ້ ໃຫ້ພີ່ນາງມາຫາ. ນອນໄດ້ປະຈັກ. ນອນບໍ່? ບອກໃຫ້ພີ່ນາງມານີ້ນີ້. ບອກອີໃບມາແລ້ວ ເພິ່ນຊິຜູກແຂນນາງຈິນນີ້. ເອົາ ຍັງຢູ່ໃນຫ້ອງພຸ້ນ. ເອົາຢູ່ໃນຫ້ອງເລີຍຢະ ເພາະວ່າຊິໄປແລ້ວ ຢ່າຝາກໄວ້ນຳແມ່ຕູ້ແລ້ວ. ໂອເຄ ໂອເຄ ຢ່າໄດ້ຊະ ວ່າຊິໄປແລ້ວ. ຊິໄປທ່ຽວ. ເອົ້າ. ດີເລີຍໄດ້ໄປທ່ຽວ. ຄືວ່າຢາກນອນເດືອເທື່ອຖາກຢູ່ ວ່າໄປທ່ຽວ. ສາມ ມີແຕ່ເງິນນ້ອຍ ເອົາໄວ້ໃຫ້ຫຼານນີ້. ອເຄ ນີ້ລະເປັນເງິນນ້ອຍ. ເງິນຫຍັງກໍເອົານະ ເອົາໃຫ້ເພິ່ນ ເນາະ ຈີນີ້ເນາະ ຂອບໃຈ ຂອບໃຈ. ເມື່ອຄືນບໍ່ໄດ້ຜູກແຂນໃຫ້ເພິ່ນ. ຍັງຢູ່ລີບັດນີ້. ມີລີແລ້ວ ມື້ອື່ນມື້ຮືນີ້ແຫຼະ. ເອົາຢູ່ ມື້ໃດວັນເກີດຕົວນາງ ເອົາມື້ວັນສຸກເພິ່ນແມ່ເພິ່ນ. ລຸກມາໄໝ ຊິລຸກບໍ່ ຫຼືແນວໃດ? ໄປທ່ຽວກໍເອີ້ນໃສ່ແມ່ມັນ ມັນກໍມາຢູ່ດອກ ຄາວດຽວ. ອ້າວ ຢ່າແລ້ວ ເປັນຫຍັງດອກ. ເອົ້າ ເຂົາແຕ່ງເຄື່ອງຊື່ວ່າ ເມື່ອກີ້ວ່າມັນນອນນະ. ບໍ່ໄດ້ມີ. ອຸ້ຍ ອຸ້ຍ ຕົດເດ້ ປ່ອຍລົມໃສ່ກັນອັນນີ້. ໂອ້ຍ ບິດຄີງຊື່ກໍພິລຶກພິລື ໄດ້ບັດນະ ຄັນໄດ້ບິດຄີງຊີ້ນະ. ຄັນວ່າພໍ່ຕຽງຊິໄປແຮງມັງນະ ຊິບໍ່ໄດ້ແລ້ວເດ້ຈ້ະ. ຕື່ນເລີຍ ຄັນເພິ່ນຮູ້ຈັກ. ນີ້ມານັ່ງພີ້ ມານັ່ງພີ້ ມານັ່ງພີ້. ມາພີ້ລູກ ມານັ່ງມາ. ເອົາເງິນ ເອົາໄວ້ເງິນ ເອົາເງິນ ພີ້ ເອົາເງິນນີ້ອະ. ເງິນນ້ອຍ ເອົາດີ ເອົາໃຫ້ອະ. ເງິນໃບນ້ອຍມັນຄືຫຼາຍ ອັນນີ້ຮຽບຮ້ອຍ. ໂອເຄ ໄປກ່ອນ. ໄປລະ ເພິ່ນແກ້ສົ້ງກ່ອນ ເພິ່ນຍ່ຽວ ພີ່ນ້ອງເອີຍເນາະ. ໄປ ພາແມ່ເຖົ້າໄປໂຮງໝໍອີກ ບັດນີ້ກໍໄດ້. ມີແຕ່ຄົນເຈັບຄົນປ່ວຍ. ໄປເດີນທາງກ່ອນ. ເອົາກ້ອງປົບລະ. ໄປເດີນທາງກ່ອນ ຊິພາແມ່ເຖົ້າໄປໂຮງໝໍກ່ອນ ພີ່ນ້ອງເອີຍ. ແນວໃດກໍຈັ່ງວ່າກັນເນາະ ມີແຕ່ຊິແລ່ນເມືອເບິ່ງກ່ອນ ຈັກເປັນແນວໃດ ເປັນໜັກເປັນເບົາ ອັນນັ້ນກໍໄດ້. ໄປ ຢູ່ດີມີແຮງ ເອົາເງິນມາຜູກແຂນໃຫ້ນ້ອງເຈນນີ້ ພີ່ນ້ອງ. ມື້ຄືນນີ້ກໍບໍ່ໄດ້ຜູກໃຫ້ເພິ່ນເນາະ. ໄປແລ້ວ ຢູ່ດີມີແຮງ ບາຍບາຍ ພີ່ນ້ອງ.